ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມາພົບກັບຊ່ອງບ່າວເຕ້ຄືເກົ່າ. ມື້ນີ້ບ່າວເຕ້ຊິພາມາແກງເຫັດເຜາະເນາະ. ກ່ອນອື່ນກໍເອົາສີໄຄທຸບ ຫັ່ນເນາະ ລົງໃສ່ໝໍ້. ໂຕນີ້ແມ່ນເປັນເຫັດເຜາະໜັງເນາະ ທີ່ທາງບ້ານເພິ່ນຝາກມາໃຫ້ບ່າວເຕ້. ຫຼັງຈາກນັ້ນບ່າວເຕ້ກໍທຳການຕຳເຂົ້າເບືອໃສ່ຜັກພິກແຫ້ງເປັນທີ່ຮຽບຮ້ອຍເນາະ. ໂຕນີ້ແມ່ນຜັກຕິ້ວ ຈະອອກລົດສົ້ມເນາະ ຜັກຕິ້ວ. ກ່ອນອື່ນກໍແມ່ນເອົານ້ຳຢານາງທີ່ເຮົາຍ່ອງມັນຖອກໃສ່ໃນເຂົ້າເບືອເພື່ອໃຫ້ມັນລະລາຍເນາະ. ທີ່ເຫຼືອກໍແມ່ນຖອກລົງໝໍ້ ແລ້ວກໍນຳໄປຄ້າງເນາະ ຂຶ້ນເຕົາ ຕາມຝາປິດ. ຫຼັງຈາກໝໍ້ເດືອດໄດ້ທີ່ແລ້ວ ກໍນຳເຫັດເຜາະລົງ. ແລ້ວກໍໃສ່ຈອງຄົນເລັກນ້ອຍເນາະ. ຫຼັງຈາກນັ້ນນຳເຂົ້າເບືອທີ່ເຮົາເອົານ້ຳຢານາງລົງ. ເວລາທີ່ເຮົາເອົາເຂົ້າເບືອລົງໃສ່ໃນໝໍ້ນີ້ ແມ່ນໃຫ້ຄົນໆນະທຸກຄົນ, ສະນັ້ນແມ່ນມັນຈະຕິດເນາະ ຈະຕິດໝໍ້ ຕິດກົ້ນໝໍ້ ເພາະວ່າມັນຈະໄໝ້ເນາະພີ່ນ້ອງເນາະ. ສະນັ້ນເຮົາຕ້ອງໄດ້ຄົນຕະຫຼອດ ເພາະວ່າເຂົ້າໜຽວ ເວລາມັນຖືກຮ້ອນແລ້ວມັນຈະໜຽວຕິດກົ້ນໝໍ້ເນາະ. ຫຼັງຈາກນັ້ນກໍປິດຝາໄວ້ ພໍເດືອດໄດ້ທີ່ແລ້ວ ເຮົາກໍນຳເອົາຜັກຕິ້ວທີ່ເຮົາຕຽມໄວ້ເນາະ ມາໃສ່ລົງໃນໝໍ້ ເອົາຈອງຄົນເພື່ອໃຫ້ມັນເຂົ້າກັນກັບເຫັດເນາະ. ຫຼັງຈາກເອົາຜັກຕິ້ວລົງແລ້ວ ກໍທຳການຕັກປາແດກລົງເນາະ ໜຶ່ງຈອງເນາະ ໜຶ່ງບ່ວງໃຫຍ່. ຄົນໆໃຫ້ເຂົ້າກັນ ແລະ ປຸງລົດດ້ວຍຜົງປຸງລົດ ຜົງຊູລົດພາສາໄທເນາະ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຫຼັງຈາກນັ້ນກໍໝໍ້ເດືອດຮຽບຮ້ອຍແລ້ວ ກໍທຳການເອົາຜັກມະລະລົງ ໃສ່ຫຼືບໍ່ໃສ່ກະ ຜູ້ໃດແກງກະອີງຕາມຜູ້ມັກເນາະ, ແຕ່ວ່າບ່າວເຕ້ມັກ ເພາະວ່າມັນຈະອອກລົດຂົມໜ້ອຍໜຶ່ງເນາະ. ອ່ອມອຽນອ່ອມຫຍັງກະໃສ່ກະໄດ້ເນາະທຸກຄົນເນາະ ກະແຊບຄືກັນ. ແລ້ວກະຄົນໆໆໃຫ້ມັນເຂົ້າກັນ. ຜັກນີ້ເປັນຫຍັງເຮົາຄືໃສ່ຕາມຫຼັງ? ເຮົາໃສ່ກ່ອນແລ້ວມັນຈະເປື່ອຍ. ຫຼັງຈາກນັ້ນກະເປັນອັນທີ່ເສັດຮຽບຮ້ອຍເນາະ ແກງເຫັດເຜາະຂອງບ່າວເຕ້ ສູດບ້ານໆ. ກໍຈະມີໜ້າຕາປະມານນີ້ນະທຸກຄົນເນາະ. ເປັນຈັ່ງໃດ ເປັນຕາແຊບບໍ່ເນາະ? ຖ້າເປັນຕາແຊບກໍກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວເຕ້ແດ່ເດີ.